ບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ສະບາຍດີຕອນເຊົ້າໆ ທຸກຄົນເອີຍ. ມື້ນີ້ກະເປັນອີກມື້ໜຶ່ງທຸກຄົນ ທີ່ບ່າວເປົາໃຊ້ຊີວິດຢູ່ບ້ານເນາະ ກະຍັງບໍ່ທັນໄດ້ຂຶ້ນພູ. ຫຼັງຈາກທີ່ເຮົາລົງມາກະໄດ້ປະມານຫ້າຫົກຄືນແລ້ວແຫຼະທຸກຄົນ ແຕ່ທີມງານເຮົາຂຶ້ນໄປກ່ອນເນາະ. ພານມອງເພິ່ນກະໂທມາຊວນ ມື້ນັ້ນເພິ່ນຂຶ້ນປະມານມື້ວານມື້ຊືນນີ້ແຫຼະເນາະ ເພິ່ນໂທມາຊວນບ່າວເປົາກະເລີຍບອກເພິ່ນວ່າບໍ່ໄດ້ຂຶ້ນ ຍັງຄາວຽກ. ແລ້ວກະບ່າວຮຽງນີ້ໜ້າຊິຂຶ້ນມື້ນີ້ເນາະ ເພິ່ນກະຊິລົງໄປເຊນວນຄືເກົ່າທຸກຄົນ ລົງໄປຫາສາຍມອງຫັ້ນແຫຼະ ລົງໄປຫາປາເນາະ. ຍັງເຫຼືອແຕ່ບ່າວເປົາກັບພານທອງນະ ບໍ່ທັນໄດ້ຂຶ້ນ. ພານທອງເພິ່ນກະຍັງຄາວຽກທຸກຄົນ ບ່າວເປົາກະຄືກັນເນາະ. ຕອນນີ້ກະເຮັດເຮືອນທຸກຄົນເອີຍ ເຮັດເຮືອນເຈົ້າຂອງເອງຫັ້ນແຫຼະເນາະ. ເພາະວ່າຢ້ານມັນຝົນຕົກແດ່ ເພາະວ່າພໍ່ເພິ່ນກະຊິຂຶ້ນເມືອປູກມັນຢູ່ພູ ເພາະວ່າເຮົາເຮັດສອງຄົນເນາະ ເພື່ອຊິແລ້ວທຸກຄົນ ກະປະມານພຸ້ນແຫຼະ ອາທິດໜຶ່ງພຸ້ນແຫຼະ. ຕອນນີ້ກະອອກມານາ ອອກມາຫາເກືອເປັດເກືອໄກ່ ແລ້ວກະຊິໄປບ້ານພານທອງ. ງົວນີ້ກະເຂົ້າກິນແຕ່ເຟືອງທຸກຄົນເອີຍ ນີ້ເນາະ ມັນເຄີຍເຂົ້າໃນຫວ່າງນີ້ ມັນກະເຂົ້າເລີຍນະ. ເອົາ ລັດປ່າໄປເລີຍທຸກຄົນບາດນີ້ ເພາະວ່າເຮົາແວ່ເຂົ້າມາເອົາແຫຢູ່ເຮືອນຕາພໍ່ເນາະ ແລ້ວກະລັດນີ້ແຫຼະ ທັງຜີປ່າຊ້າໄປເນາະ ຜີປ່າຊ້ານະ ຫົວນາບ່າວຮຽງເນາະ ນາບ່າວຮຽງກະຢູ່ທາງເບື້ອງ ແລ້ວກະຕົງໄປເລີຍກະພຸ້ນແຫຼະ ໄປອອກໃສ່ນາພານທອງພຸ້ນແຫຼະເນາະ. ບໍ່ຮູ້ວ່າເພິ່ນອອກມານາແລ້ວຫຼືຈັ່ງໃດນະ. ນີ້ກະຄືຕອນນາບ່າວຮຽງເນາະ. ນາເພິ່ນນີ້ຫຼາຍທຸກຄົນເອີຍ ແຖວເຂດນີ້ແມ່ນເບິດພຸ້ນ ຈົນຂຶ້ນໄປຮອດພຸ້ນແຫຼະ ຮອດນາຊື່ກັບນາພານທອງພຸ້ນເນາະ. ຕອນນີ້ກະມາຮອດນາພານທອງແລ້ວທຸກຄົນ ໂອ້ເນາະ ຖຽງເພິ່ນກະຢູ່ເທິງພຸ້ນແຫຼະ. ເຮົາກະຂີ່ລົດລົງມາໜອງເລີຍເນາະ ໜອງກະຢູ່ລຸ່ມ ແຕ່ວ່າປານີ້ຈັກຊິເຫຼືອ ຈັກຊິຈັ່ງໃດ ເພາະວ່າຄົນກະລົງເລີຍນະ ມີແຕ່ວ່າຊິຕຶກເບິ່ງຫັ້ນແຫຼະ ທີ່ວ່າມັນເຫຼືອ. ໂອ້ ນ້ຳກະບົກເລີຍ ເຮົາມາລົງຖ້ຽວກ່ອນຫັ້ນ ນ້ຳຍັງຫຼາຍ ບາດນີ້ບົກເບິດເລີຍ. ແຕ່ວ່າປານີ້ຫາກະຊິຍັງຕາມທີ່ນາຍພານເພິ່ນເວົ້າເນາະ ແຕ່ວ່າບໍ່ຮູ້ເຮົາຊິເອົາໄດ້ຫຼືບໍ່ນະ ເພາະວ່າມັນບໍ່ມີມອງເນາະ. ຖ້າມີມອງກາງ ແລ້ວກະເລາະຕຶກນີ້ຫາ ບາງເທື່ອມັນກະຊິແລ່ນໄປຕາມມອງເນາະ. ເອົ້າ ມີແຕ່ວ່າຊິຕຶກເບິ່ງຫັ້ນແຫຼະທຸກຄົນ. ພໍບໍ່? ຕຳແລ້ວ ຕຳແລ້ວ ປາຍັງເດ ຮຽບຮ້ອຍບໍ່? ຮຽບຮ້ອຍ. ໂອ້ ປາຫຍັງນີ້? ປາຫຍັງຄັບ? ປາໄນ. ໂອ້ ຕຳສອງສາມເທື່ອເນາະ. ເປັນຫຍັງບໍ່ຈັກ. ງົມເບິ່ງ ງົມເບິ່ງ. ຄືປີນີ້ໄປແລ້ວ ໄປຢູ່ແກ່ພຸ້ນແຫຼະ. ຮຽບຮ້ອຍທຸກຄົນເອີຍ ມາແລ້ວ ມາແລ້ວ. ໂອ້ຍ ແນວໃສ່ກໍໄດ້ ປານທ້ອງບໍ່ທັນໄດ້ເອົາອອກມາ ແຕ່ຈັ່ງຢ່າງ. ເປັນຢູ່ບໍ່? ບໍ່ ຖ້າກະຄຸນຳພານທອງກໍບໍ່ທັນອອກມາ ຈັກວ່າເພິ່ນຊິໄປເອົາມອງບໍ່ຈັກເນາະ. ບໍ່ໄດ້ຫາເລາະຕິຈັກຈັ່ນບໍ່? ຈັກຈັ່ນຮ້ອງຫຼາຍເດ້. ບໍ່ ໂອ້ ມັນຂາດໃນນີ້ດອກ ມັນອອກ ມັນຂາດໃນເຜົາ. ອ້າວ ຮຽບຮ້ອຍ ຮຽບຮ້ອຍທຸກຄົນເອີຍ ມາອີກແລ້ວ ປາໄອ້ນີ້ ຜູ້ລາງຄົນກໍເອີ້ນວ່າປາຈີນເນາະ ຜູ້ລາງຄົນກໍເອີ້ນວ່າປາຂາວມັນທຸກຄົນ. ໂອ້ຍ ໂຕບັກໃຫຍ່ເລີຍ. ໂອ້ ຖ້າຜູ້ເອົາກະຖັງນີ້ກໍບໍ່ທັນເອົາມາ. ເອົ້າ ໂອ້ ໂຕໃຫຍ່ອີ່ຫຼີ. ໃສ່ໃສລະບາດນີ້? ຫາແນວຜູກເນາະ. ໄດ້ຂຶ້ນມາໂຕໜຶ່ງ ຍັງອີກໂຕໜຶ່ງທຸກຄົນເອີຍ. ເພາະວ່າເຫັນມັນໂດດຂຶ້ນມາອັນນ່າໃກ້ໆກັນເນາະ. ມີແຕ່ເຮົາຊິແກ່ແຫໄປຂ້າງເບື້ອງນັ້ນອີກ. ອອກໜີໝົດແລ້ວນີ້. ໂອ້ໂຫ ເອົາ ມາລຸ້ນເບິ່ງນຳກັນເນາະ ເພາະວ່າມັນຕຳແຮງໆ ແລ້ວກໍບໍ່ຈັກ. ນີ້ທຸກຄົນ ຮຽບຮ້ອຍນີ້ ຢູ່ແລ້ວ ຢູ່ແລ້ວ. ໂອ້ ປາອີ່ຫຍັງໂຕນີ້ວະ? ໂອ້ ປາອີ່ຫຍັງລະບ່າວເຫຼືອງນີ້? ປາອີ່ຫຍັງນີ້? ໂອ້ຍ ແມ່ນ ໂອ້ ໂຕໃຫຍ່ຂະໜາດໂຕນີ້ ແມ່ນກັບໂຕຢານີ້ບໍ່? ແມ່ນບໍ່? ນີ້ ປົດອອກມາ. ໂອ້ ເອົາ ບາດຊິໝານເນາະ ແຕ້ມທີສາມ ແຕ້ມທີສີ່ແລ້ວນີ້. ເຂົ້າຈົນອີກໂຕນີ້ ມັນຊິເຂົ້າຫຼາຍເດ້. ອ້າວ ຊິມາຂອງຄັກແທ້ ສະເພາະມັນຢູ່ດອກ. ຍັງອີກໂຕໜຶ່ງ ປາອັນນີ້ ປາຂາວມັນນະ. ເບິ່ງ ໃຫ້ຜູ້ບ່າວເພິ່ນຈັດການ. ຕຶກແຫບໍ່ເປັນກໍລາກເອົາ ເພິ່ນວ່າ. ໂອ້ ປາອີ່ຫຍັງ? ແມ່ນແບບດຽວກັນບໍ່? ແບບດຽວກັນ. ໂອ້ ແຕ່ວ່າໂຕນີ້ຊິອ້ວນກວ່າເນາະ. ຄືຊິເປັນໂຕແມ່ໂຕນີ້. ແມ່ນ ເອົາ ເອົາໄປໄວ້. ງາມເດ້. ໂອ້ ນາຍພານກໍຍັງບໍ່ທັນເອົາມາເນາະ ຈັກເພິ່ນໄປທາງໃດ ບໍ່ມີແນວໃສ່. ເອົ້າ ມີແຕ່ວ່າຊິລາກເບິ່ງຄືເກົ່າທຸກຄົນ ແຕ່ວ່າມັນໝານເນາະ. ຕອນນີ້ກໍໄດ້ສອງສາມໂຕແຫຼະ ຖ້າພານທອງກໍບໍ່ເຫັນອອກມາຈັກເທື່ອ ຈັກເພິ່ນໄປທາງໃດ. ລາກເບິ່ງອີກຈັກສີ່ຫ້າເທື່ອ ຄັນວ່າມັນບໍ່ຖືກກໍຈັ່ງຊິຂຶ້ນເມືອເນາະ. ເອົາ ຕອນນີ້ກໍຂຶ້ນແລ້ວທຸກຄົນ ບໍ່ໄຫວເນາະ ຫວ່ານຈັ່ງໃດກໍບໍ່ຖືກເນາະ ເມື່ອຍລາກເມື່ອຍແກ່ແຫຼະ ໄດ້ແຕ່ສີ່ໂຕ ຫ້າ ສີ່ໂຕເນາະ ພານທອງເພິ່ນກໍອອກມາແລ້ວນະ ເພິ່ນອອກມາເອົາ ເອົາເມືອໄວ້ແລ້ວເນາະ ຢ້ານມັນຕາຍ ເພິ່ນເອົາເມືອຂັງໄວ້ແລ້ວ ມີແຕ່ຊິຍ່າງຂຶ້ນໄປເບິ່ງໜອງເທິງອີກ ບາງເທື່ອກໍຊິຫວ່ານເນາະ ບາງເທື່ອກໍບໍ່ຫວ່ານ ໜາວແດ່ ເມື່ອຍ ມັນບໍ່ຖືກ ແລ້ວຈັກຊິເຮັດຈັ່ງໃດ ກະຍັງໄຄກວ່າງວດກ່ອນທຸກຄົນ ເຮົາມາລົງງວດກ່ອນແຮ່ງໄດ້ໂຕດຽວ ມາລົງກັບພານທອງເນາະ ໄດ້ໂຕດຽວເຮົາກໍບໍ່ໄດ້ເອົາ ມີແຕ່ໃຫ້ເພິ່ນ ນີ້ກະ ເພາະວ່າເພິ່ນຊິເຮັດວຽກໃນເຮືອນແດ່ ກໍເລີຍມາລົງເນາະ. ໂອ້ ໜອງນີ້ແຮ່ງຄັກເນາະ ມີແຕ່ເປັດແຫຼະລົງໜອງນີ້ ຫາກປາກໍມີແຕ່ປາທຳມະຊາດຫັ້ນຫຼາຍໜອງນີ້ ເພາະວ່າມັນເຂົ້າມາໄດ້ ຄັນຄູມັນບໍ່ສູງເນາະ ມັນຕ່ຳ ມັນບືນຕາມໄຮ່ນາຂຶ້ນມາ ທ່ຽວນັ້ນກໍມາລົງ ມາລົງກໍບໍ່ໄດ້ໃນໜອງນີ້ ຫາກປາທຳມະຊາດນະມີ ພວກປານິນກໍມີ ແຕ່ວ່າມັນໂຕມັນບໍ່ໃຫຍ່ເນາະ ພວກປານິນປາດຸກຫຼາຍ ບໍ່ຮູ້ວ່າເປັດເອົາໄປກິນເບິດແລ້ວກໍບໍ່ຈັກ ມັນກໍບ່ອນຢູ່ໃດ ຈັ່ງໃດ ເຊົາບໍ່? ເຊົາ ໂອ້ຍ ເຊົາກໍເຊົາ ບໍ່ໄຫວ ບໍ່ໄຫວ ເມື່ອຍ ເມື່ອຍແລ້ວເນາະ ໄປ ເມືອ ຍ່າງເຂົ້າໃນບ້ານພຸ້ນແຫຼະທຸກຄົນ. ໂອ້ ແດດຂະໜາດເນາະ ໂອ້ ບ່າວເຫຼືອງຈົນເອົາແຫປົກຫົວໄວ້ ຢາກອາຍຜູ້ສາວບໍ່? ຢ້ານດຳບໍ່? ເອີ ເປັນຫວີໃຫຍ່ຫວີດີກ້ວຍກໍໄດ້ ໂອ້ ຜູ້ທີ່ 10 ກວ່າຫວີເນາະ ຢູ່ວັດບ້ານໂພນສູງ ເພິ່ນປູກເບິດ ໝາກມ່ວງໝາກຫຍັງກໍມີເບິດທຸກຄົນເອີຍ. ນີ້ກໍບັກຫຸ່ງເນາະ ຕົ້ນບັກຫຸ່ງ. ນີ້ກະເຮືອນບ່າວຮຽງທຸກຄົນ ແຕ່ວ່າບໍ່ມີໃຜຢູ່ເນາະ. ບ່າວຮຽງນີ້ກະຄືຊິຂຶ້ນໝ່ອງເຊົ້ານີ້ແຫຼະ ຂຶ້ນພູເນາະ. ທີມງານເພິ່ນກະໂທມາຖາມຢູ່ ພານມອງເພິ່ນກະໂທມາຖາມ ແຕ່ວ່າເຮົາບໍ່ໄດ້ຂຶ້ນເນາະ. ຄາວຽກຄືເວົ້າຫັ້ນແຫຼະທຸກຄົນເອີຍ ພຸ້ນແຫຼະ ປະມານອີກອາທິດໜຶ່ງ ສອງອາທິດພຸ້ນແຫຼະ ຈັ່ງຊິໄດ້ຂຶ້ນນຳເພິ່ນເນາະ. ໂອ້ ມັກໄກ່ຂະໜາດເນາະ ຈະແມ່ນນຳພໍ່ຫຍັງ? ຮະ? ເອົາໄປຕໍ່ບໍ່? ໄປບໍ່? ໄປກັບບ່າວບໍ່? ໄປບໍ່? ທຸກຄົນເອີຍ ໄດ້ມາກະສອງໂຕສາມໂຕເນາະ ໂຕບັກໃຫຍ່ມັນ ປາໄອ້ນາ ປາຂາວມັນສອງໂຕ ແລ້ວກະປາໄນໂຕໜຶ່ງ. ເອົ້າ ຕອນແລກກະວ່າຊິເມືອເລີຍທຸກຄົນ ມາແຕ່ບ້ານພານທອງເນາະ ມາແວ່ຢູ່ເຮືອນເຖົ້າແມ່ ລາວບອກໃຫ້ມາງົມເບິ່ງປາຢູ່ນາເນາະ ເພາະວ່ານ້ຳມັນບົກແຮງເດ້ທຸກຄົນ ນີ້ເນາະ. ໂອ້ ປານີ້ຫາຫຼາຍ ປາຄໍ່ນ້ອຍນີ້ ຕຳອິດລາວວ່າໃຫ້ເອົາແຫມາຕຶກເອົາ ມີແຕ່ວ່າຊິງົມເລີຍເນາະ ມີແຕ່ວ່າຊິສາເບິ່ງນະ. ໂອ້ ເບິ່ງມັນແລ່ນ ເພາະວ່ານ້ຳມັນເຫຼືອໜ້ອຍດຽວແຫຼະ ມັນຮ້ອນ ນີ້ ມັນບືນຂຶ້ນມາເນາະ. ປາພຸ້ນແຫຼະ ຕັ້ງແຕ່ຄາວມັນລົງຕອນລົງລີແດ່ ລາວເອົາມາປ່ອຍໄວ້ ພໍໄດ້ກິນຊ່ວງກ່ຽວເຂົ້າ. ໄປ ລົງແມ່ ໂອ້ຍ ຫາທາງລົງກ່ອນຕິລະ ຫາທາງລົງ ລົງທາງໃດ? ເອົ້າ ໂອ້ ພຸ້ນ ເບິ່ງມັນບ່ອນ. ເອົ້າ ມີແຕ່ວ່າຊິລົງໄປຫາສາກ່ອນທຸກຄົນ ພໍໄດ້ເມືອກິນແລງເນາະ. ໃສລະທາງເຂົ້າບາດນີ້? ປີນໜີແລ້ວແຫຼະເນາະ. ໂອ້ຍ ໂອ້ ລາວຂຸດເອົາ ໜອງນີ້ຫາບໍ່ໄດ້ຈົກດອກທຸກຄົນ ມີແຕ່ພໍ່ລາວໄອ້ນາ ລາວອາໄສຂຸດເອົາເທື່ອລະໜ້ອຍ ເທື່ອລະໜ້ອຍເນາະ ຫຼາຍປີໄປມັນກໍເລິກເອງ. ມີຢູ່ບໍ່? ຂຸດເອົາຫວ່າງ ຂຸດເອົາຫວ່າງປີກາຍນີ້ນະ. ມີຢູ່ນະ. ໂອ້ ມັນບືນຂຶ້ນມາເສີຍເນາະ. ໂອ້ ໂຕ ຕົວໃຫຍ່ເຕີບເດ້. ບັດເຮົາໄດ້ມາ ເຮົາກໍຖິ້ມລົງນີ້. ໂອ້ ໂອ້ ໂຕບັກໃຫຍ່ມັນທຸກຄົນ ນີ້ ເອົາເບິ່ງ ມືກາວຢູ່ບໍ່? ນີ້ ໂອ້ ໃຫຍ່ເຕີບເນາະທຸກຄົນ ໂຕບັກໃຫຍ່ມັນເນາະ. ໂອ້ ປາຄໍ ອັນນີ້ກ່ອນ ຈັກໂຕວະ? ເອົາ ກະຢ່າມັນນະ ມີແຕ່ວ່າຖອກມັນລົງໄວ້ຄືນ ເຮົາຊິໄປປ້ານ ໄປປ້ານສາໂຕນີ້ກ່ອນ ສາໂຕນີ້ແລ້ວກະຈັ່ງເອົາໃສ່ກະຖັງເມືອ ເພາະວ່າເຮົາເອົາກະຖັງມາອັນດຽວ. ໂອ້ ປາອີ່ຫຍັງວະ? ມັນຄືຄຸຍຫຼັງວະ ປາດິບວະ ເຈົ້າວ່າປາລະປ່ອຍໄປຈັກ ລາວວ່າລາວປ່ອຍ ນີ້ບາງຢ່າງເຫັນແຕ່ຄຸຍຫຼັງ. ໂອ້ ໄດ້ຫອຍວະ. ປານກາງ ປານນີ້ ໂອ້ ເລິກເຕີບປານ. ໂອ້ ປາປ່ອຍໄປແລ້ວວະ ໃສ ໂອ້ ປາຫຍັງນີ້ພີ່ນ້ອງເອີຍ ໜັງດຳໆວະ ປາຫຍັງ ອາດຊິເປັນປາປ່ອຍນະ ປາເພຍບໍ່ ບໍ່ແມ່ນຕິ ໂອ້ຍ ບໍ່ແມ່ນ ປາໄດ້ບໍ່ ຄື ໂອ້ຍ ບືນມາວະ. ເຮັດ ເຮັດ ໄດ້ລົງພື້ນແລ້ວບັດນີ້ ໂອ້ຍ ຕາຍເສຍເມື່ອຍ ເອົາ ເອົາດິນເຂົ້າ ສາວຈົນເມື່ອຍທຸກຄົນເອີຍ ຄາດຫວັງນະໄຫຼເຂົ້າມາຄືນ. ເອົາ ມີແຕ່ວ່າປ້ານໃໝ່ ປ້ານໃໝ່ແລ້ວກໍສາ ປານີ້ມັນເຕັ້ນຂຶ້ນມາ ເພາະວ່າ ນີ້ເນາະ ໂຕນີ້ລະໃຫຍ່ ເພາະວ່ານ້ຳມັນບໍ່ຫຼາຍທຸກຄົນ ປະມານພຽງຫົວເຂົ່ານີ້ແຫຼະ ແລ້ວກະອາກາດມັນກະຮ້ອນແດ່ເນາະ ມັນບືນ ມັນບືນຢາກອອກໄປນະ. ນີ້ມັນບືນລົງມາໜອງ ມີເບິດແຖວໜອງ ແຖວໜອງນ້ອຍໆ ຂ້າງເບື້ອງນະກໍມີ ມັນບືນຂຶ້ນໄປໃສ່. ເອົາ ມີແຕ່ວ່າຊິສາເອົາເມືອ ເພາະວ່າເຮົາປະໄວ້ນີ້ກໍສ່ຽງ ສ່ຽງຢ້ານຄົນມາລັກແດ່ເນາະ ເພາະວ່າບໍ່ໄດ້ຢູ່ນານະ ພໍ່ກັບແມ່ເພິ່ນກໍຢູ່ບ້ານ ປາມັນພຸ ເພາະວ່ານ້ຳມັນຂຸ່ນ ໜ້າຊິເປັນປາອັນນີ້ ປາໃນຄຳທຸກຄົນເອີຍ ກໍຊິແມ່ນເດ້ ເພາະວ່ານ້ຳມັນຂຸ່ນ ມັນພຸ ມັນຂຶ້ນມາຫັ້ນນະເນາະ. ເພາະວ່ານ້ຳມັນຂຸ່ນ ມັນກໍຂຶ້ນມາຫາຍໃຈທຸກຄົນ. ເອົາ ເອົາຄັກໆໄດ້ບາດນີ້ ສາຈົນບົກແລ້ວຈັ່ງ ໂອ້ຍ ສາຈົນເມື່ອຍ. ປ່ຽນກັນ ເຮົາເມື່ອຍແລ້ວ ຢ່ານີ້ ເຮົາສາຈົນບົກ ມັນໄຫຼເຂົ້າມາຄືນ. ຮຽບຮ້ອຍທຸກຄົນ. ປາໄນເນາະ. ເອົ້າ ພຸ້ນແຫຼະ ຝາກໄວ້ຢູ່ພຸ້ນກ່ອນ ລົງໄວ້ນ້ອງຕົວນະ. ລອງປາກົດ ໂອ້ ປາກົດຕົວນີ້ ຕົວມັນເລິກ ມີຕົມເດ້. ປາຄໍ່ນ້ອຍນີ້ກໍຫຼາຍທຸກຄົນ ຕົວສ່ຳນີ້ມື້ນີ້ມື້. ເບິດແລ້ວບໍ່? ປົກກະຕິກໍໝຸ່ນຕົ້ມຢູ່ເດ້. ແມ່ນອີ່ຫຼີ ໂອ້ ໂອ້ ພໍດີສາມສີ່ໂຕຢູ່ຫວ່າງດຽວ ໂອ້ ເອົາ ເອົາ ໄປກອງກັນຢູ່ພຸ້ນແຫຼະ. ຊິໄດ້ປ້ານຄືນ ເພາະວ່າເຮົາຊິສາຕົວນັ້ນລົງມາຄືນ ຢ້ານມັນໄຫຼ ຢ້ານມັນໄຫຼລົງມາໃສ່ນີ້ ໃສ່ໜອງປາ. ເອົ້າ ມີແຕ່ວ່າຊິສາໜອງໜ້າອີກທຸກຄົນ ນີ້ໜອງເທິງເນາະ ນ້ຳມັນກໍເລີ່ມໄຫຼເຂົ້າມາຄືນແລ້ວ. ປາກະນີ້ແຫຼະ ເຮົາໂຍນມາໄວ້ຢູ່ນີ້ ເພາະເຮົາເອົາມາຖັງດຽວ ແລ້ວກະເອົາມາໄວ້ຢູ່ນີ້ກ່ອນເນາະ ຢ້ານວ່າມັນໄປ ເພາະວ່າຖັງໜ້າເຮົາກະຊິໃຊ້ສາປາ. ໂອ້ ໜອງນີ້ແຮງກະເຕັກທຸກຄົນເອີຍ ໂອ້ ຂາວຜຸຕີບເລີຍ ປາຂາວກະຫຼາຍນີ້. ເອົ້າ ຈະໄດ້ສາເປັນຍານບໍ່? ໂອ້ ນີ້ມີແຕ່ຫົວປາກົດນີ້ ນີ້ ໂອ້ ຫາກມັນຫາກໂຕບໍ່ໃຫຍ່ເນາະ ປາກົດບໍ່ ຫຼືປາກະແຍງ? ໂອ້ຍ ບໍ່ສົມແຕ່ວ່າໜອງນ້ອຍໆ ທຸກຄົນເອີຍ ປາ. ງຸ້ມເອົາກໍງຸ້ມ ຢ້ານວ່າມັນໄຫຼ ຢ້ານມັນໂຍດເຂົ້າມາ. ໂອ້ ເພາະວ່າມັນອັ່ງເລີຍ. ເອົ້າ ລະວັງເດີປາກົດ. ໂອ້ ປາຄໍ່ນີ້ ເອົ້າ ຈັບໃສ່ຖັງເລີຍບໍ່? ນີ້ປາກົດ. ໂອ້ຍ ບໍ່ຢາກກະປານໃດທຸກຄົນເອີຍ ກັບປາກົດນີ້. ເອົາໂລດ ຜູ້ໃດຊ້ຽນ. ໂອ້ ມື້ນີ້ກໍປາດຸກເຮັດມື້ ໂອ້ ທີສາມເທື່ອ ບໍ່. ແຕ່ປາກົດ ບໍ່ຢາກຫານຈັບມັນປານໃດ ມັນຫາກໂຕບໍ່ໃຫຍ່ເນາະ ມີແຕ່ໂຕນ້ອຍໆ. ນີ້ ຄັນເວົ້າເລື່ອງປີ້ງນີ້ ປານີ້ຫາເບິດເທົ່ານັ້ນທຸກຄົນ. ປາຂາວນີ້ເນາະ ມັນຈະຈວດໂລດ. ເອົ້າ ຫາງຸ້ມແຖວຕື້ນມັນກ່ອນ. ເອົາມັນເບິດໄດ໋. ພໍ່ນ້ອຍເນາະ. ເອົາ ແຕ່ວ່າຊິມາງົມໃນໜອງໂຕນີ້ຕໍ່ທຸກຄົນ ງົມໃນໜອງໂຕນີ້ແລ້ວກໍຊິເຂົ້າເມືອເນາະ ບາດນີ້ ເພາະເຮົາສາເບິດແລ້ວໃນໜອງຊຸມນີ້ກະ ມັນກະ ໂອ້ ຫັ້ນເດ ບາງຢ່າງນີ້ກະຢ່າມັນ ກະບໍ່ທັນໄດ້ເບິດດອກທຸກຄົນ ເພາະວ່າມັນໝຸ່ນຕົມແດ່ ແລ້ວກະເຮົາງົມຫາມັນບໍ່ພໍ້ກະປ່ອຍມັນເນາະ ບັດຍາມໜ້າຈັ່ງມາງົມເອົາໃໝ່ ເພາະວ່ານ້ຳມັນກະຍັງເຫຼືອ ເຮົາບໍ່ໄດ້ສາອອກນອກ ເຮົາສາໄວ້ຢູ່ທາງໃນເນາະ ບັດເຮົາປ່ຽງນ້ຳມາແລ້ວມັນກະຂຶ້ນມານຳຫຼັງ ໂຕໃດມັນໝຸ່ນຂີ້ຕົມ. ເອົາ ນີ້ແຫຼະ ງົມເອົາອີກ ງົມເຂົ້າໄປເຂົ້າມາ ໜອງນີ້ແຫຼະ ເອົາ ໂອ້ ປາຄໍ ມີແຕ່ປາຄໍນ້ອຍ. ຍຸ້ມເອົາ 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 ໂອ້ ຫັ້ນເດ ເອົາແມ່ ປາດຸກເດີ ມັນຊິຕ່ອຍຈັກໜ່ອຍ ໃສ່ເດ້ ຫັ້ນເດ ປາດຸກບໍ່ຢາກສ່ຽງປານໃດເດີ ປາດຸກ. ໂອ້ ເອົາໃຫ້ມັນໂຜ່ຫົວຂຶ້ນມາ ຍຸ້ມເອົາໂລດ ເພິ່ນເຮັດໂຜ່ ໂອ້ ໄປຊະ ງົມເອົາກໍບໍ່ໄດ້ ນ້ຳໜ້ອຍດຽວກໍງົມຍາກເນາະ ຢ້ານແຕ່ປາດຸກຊິກຳແຫ້ງກໍໄດ້. ໄປ ກັບກ່ອນທຸກຄົນບາດນີ້ ປາກະຄືຊິເອົາບໍ່ທັນໄດ້ເບິດດອກເນາະ ເພາະວ່າມັນໝຸ່ນຂີ້ຕົມນ້ຳນີ້ ເຫັນມັນຂຶ້ນມາຢູ່ ນ້ຳມັນຂຸ່ນແລ້ວມັນອັນນີ້ໂຜ່ຫົວມັນຂຶ້ນມາ. ພວກອັນນີ້ນີ້ ປາອັນນີ້ບໍ່ ພວກຈົກກັບພວກ ປານີ້ແຫຼະ ໃຄແນ່ແຕ່ອັນນີ້ເນາະ ຄົນບໍ່ລັກ ເສັດປາ. ໂອ້ ເລິກເຕີບລະຂຸດກໍໄດ້. ໂອ້ ນີ້ກະເປັນນາຂອງອັນນີ້ແມ່ບ່າວເປົາເອງທຸກຄົນ ນີ້ເນາະ. ຕັ້ງແຕ່ພີ້ແຫຼະ ໂອ້ ມັນເປັນຮ່ອງນະ ໂອ້ ລົງໄປຮອດລຸ່ມພຸ້ນ ກະບໍ່ຫຼາຍ ປີໜຶ່ງກະລາວເຮັດກະປະມານ 100 ກວ່າກະສອບເນາະ ຄັນວ່າມັນງາມກະປະມານ 170-80 ນັ້ນແຫຼະ ຖ້າວ່າມັນບໍ່ງາມກະຢູ່ໃນ 150 ເນາະ ຢູ່ພາກເບື້ອງນັ້ນກະແມ່ນ ໂອ້ ພາກຮ່ອງເບື້ອງນະ ເພາະວ່ານາມັນຢູ່ໃກ້ຮິມຮ່ອງເນາະ ຮິມຫ້ວຍ ຮິມຮ່ອງນີ້ແຫຼະ. ນີ້ກໍຊິເປັນໂຮງຮຳເນາະ ເພິ່ນເອົາເຟືອງໄວ້ ຍາມນັ້ນກະ ຍາມມັນອຶດຫຍ້າກໍພໍໄດ້ໃຫ້ງົວກິນ. ແຕ່ວ່າເພິ່ນກໍຍັງຂົນເຂົ້າບໍ່ທັນໄດ້ເບິດເນາະ ຍັງກອງບັກໃຫຍ່. ຄັນວ່າຄືຝົນຕົກນີ້ ເຮົາຕັນຮ່ອງ ຕັນຫ້ວຍໄວ້ນີ້ກະ ນ້ຳກະ ເວລາເຮົາຕົກກ້າຕົກຫຍັງກະ ສູບເອົາໃນຮ່ອງນີ້ກໍໄດ້ທຸກຄົນ. ສະໄໝກ່ອນ ສະໄໝບ່າວເປົາຍັງນ້ອຍນີ້ ປານີ້ ໂອ້ ຫຼາຍຂະໜາດ ສານຳແຈໄຮ່ແຈນານີ້ກໍພໍໄດ້ກິນ ແຕ່ວ່າດຽວນີ້ບໍ່ຄ່ອຍມີແລ້ວເນາະ ປູປາກໍຫາຍາກແລ້ວເນາະ. ປາທີ່ເຮົາໄດ້ກໍ ໂອ້ ບັກຫຼາຍທຸກຄົນເອີຍ ໂອ້ ເກືອບເຄິ່ງກະຖັງ ມີແຕ່ປາຄໍ່ນະສ່ວນຫຼາຍ ພວກປາກົດນີ້ກໍບໍ່ຫຼາຍ ແລ້ວກໍປາດຸກແດ່ ປາເຂັງແດ່ເນາະ ປານໃດ ໂຕບໍ່ໃຫຍ່ປານໃດ. ເອົາ ໄປ ເມືອບາດນີ້ ເອົາເມືອບ້ານພຸ້ນແຫຼະ. ໂອ້ ແກ້ເສື້ອໃສ່ແລ້ວບາດນີ້. ເອົ້າ ໂອ້ ງາມເນາະບາດນີ້ ເຮັດງາມໆເດີ ຊິຈ້າງໄປອັນນີ້ເຮັດໃຫ້. ໂອ້ ຫຼາຍເນາະ ມີແຕ່ປາ ໂອ້ ຫຼາຍເຕີບເດີ ເບິດບໍ່? ເບິດແລ້ວສາວ. ໂອ້ ບໍ່ຕ້ອງໃສ່ແຮງຈັກໝ້ອງສາວ. ຖ້າພໍລາວປັ້ນບົວ ເຮືອນນີ້ກໍເຮັດມາ ຈັກຊິວ່າຈັກເທົ່າໃດນີ້ ກຳລັງຊິເຮັດ ກຳລັງຊິມາປັ້ນ. ໄດ້ຂຶ້ນຢູ່ ແລ້ວກະບໍ່ມີເວລາເຮັດ. ກຳລັງຊິມາປັ້ນບົວ ແລ້ວກະຊິມາທາສີນີ້ ເບິ່ງມັນແຕກເກີບເບິດ. ເອົາ ກະຄົນກະເກັບເລີຍທຸກຄົນ ເພາະວ່າມັນໄອ້ນີ້ເນາະ ສ່ວນຫຼາຍເຮືອນໂຕເອງກະບໍ່ຄ່ອຍໄດ້ກິນດອກ ເພິ່ນກະຢູ່ບໍ່ຫຼາຍຄົນແດ່ ຢູ່ສາມສີ່ຄົນ ກະເອື້ອຍນ້ອງເຮືອນໃກ້ໆນີ້ແຫຼະເນາະ ບໍ່ໄດ້ຂາຍດອກທຸກຄົນ ມີແຕ່ວ່າເກັບແບ່ງກັນກິນເນາະ ຜູ້ໃດບໍ່ມີກະມາເອົາ. ເກັບເອົາບໍ່ຫຼາຍທຸກຄົນເອີຍ ເອົາເມືອ ຖ້າວ່າເຮົາກິນບໍ່ເບິດນີ້ ມັນກະຊິເນົ່າຕື່ມຊື່ໆເນາະ. ກັບກ່ອນທຸກຄົນ ບາດນີ້ ຟ້າວເມືອເຮັດເຮືອນເນາະ ເພາະວ່າພໍ່ລາວກະເຮັດຖ້າຜູ້ດຽວນະ. ນີ້ກະເຮືອນຂອງບ່າວເປົາເອງທຸກຄົນ ກະໃຊ້ເວລາເຮັດກະຫຼາຍປີແລ້ວເນາະ ເພາະວ່າເຮົາຕັ້ງຕັ້ງແຕ່ດົນໆແຫຼະ ເພາະວ່າບໍ່ມີເງິນເຮັດແດ່ເນາະ ກະປຸກຢູ່ນອກທຸກຄົນເອີຍ. ນີ້ກະຊິເປັນທາງດ້ານຂ້າງທຸກຄົນ ເພາະວ່າທາງນີ້ກະຊິສູງແດ່ເນາະ ເພາະວ່າດິນມັນຕ່ຳລົງມາທາງປ່າ. ນີ້ກະເປັນດ້ານເທິງມັນເນາະທຸກຄົນ ເພາະວ່າເຮົາເຮັດກະຊິເປັນຊົງໂມເດີນເນາະ. ນີ້ກະຊິເປັນຫຼັງຕ່ຳມັນເນາະ ກະເປັນຫຼັງຄາຕ່າງລະດັບນະທຸກຄົນ. ນີ້ ອັນນີ້ຊິເປັນຫຼັງທີ່ວ່າມັນຊ້ອນເຂົ້າມາເນາະ. ບ່າວເປົານີ້ກະເອົາຄວາມສູງປະມານ 30 ກວ່າເນາະ ຫຼັງຄາໂຕນີ້. ມຸງແລ້ວນີ້ກະຈາກພື້ນຄານຂຶ້ນມານີ້ ປະມານກວ່າຫາ 70 ແຕ່ວ່າຫຼັງຄາໃຫຍ່ມັນກະສູງຈາກຫຼັງນີ້ຂຶ້ນໄປກະປະມານ 50-60 ນີ້ແຫຼະ 50-60 ເຊັນເນາະ. ນີ້ ເຮົາກຳລັງຊິຕໍ່ເສົາຂຶ້ນ ກະຄືເຮືອນຫຼັງນີ້ຫາ ບ່າວເປົາເປັນຄົນອອກແບບ ແລ້ວກະໄລຍະຄວາມກວ້າງຄວາມອັນນີ້ມັນກະຄືບ່າວເປົາເປັນຄົນອັນນີ້ເບິດເນາະ ອອກແບບເອງເບິດ. ກະໄດ້ຄວາມຮູ້ມາຈາກພຸ້ນແຫຼະ ບ່າວເປົາໄປຢູ່ໄທເນາະ ກະບໍ່ເກັ່ງທຸກຄົນ ພໍເຮັດໄດ້ເນາະ. ຖ້າເຮົາຊິຈ້າງເຂົາກະໄດ້ທຸກຄົນເອີຍ ແຕ່ວ່າມັນກະແພງເນາະ. ຄຸມື້ນີ້ເຄື່ອງຂອງກະຢ່າງໜຶ່ງກະ 40-50 ຫາແສນເນາະ ຄືປູນນີ້ສອບໜຶ່ງ 80 ຫາ 90. ແລ້ວກະໃຜທີ່ມີຄວາມຮູ້ ຫຼືວ່າເປັນກະແນະນຳມາໄດ້ທຸກຄົນ ເພາະວ່າບ່າວເປົານີ້ກະບໍ່ທັນໄດ້ເກັ່ງ ເວົ້າງ່າຍໆຊະ. ກະເຄີຍເຮັດເນາະ ເຄີຍເຮັດ ແຕ່ວ່າບໍ່ທັນໄດ້ເກັ່ງ. ເອົາ ຄລິບວິດີໂອນີ້ກະຊິປິດໄວ້ພຽງສ່ຳນີ້ແຫຼະທຸກຄົນເນາະ. ເມື່ອຍມາແຕ່ບ້ານພານທອງ ເມື່ອໄປນະ ລົງໜອງເພິ່ນກະໄດ້ກະບໍ່ຫຼາຍເນາະ ແລ້ວກະມາແວ່ຢູ່ບ້ານຕາແມ່ ໄປສາປາອີກກັບນ້ອງ ກະໄດ້ຫຼາຍເຕີບທຸກຄົນເອີຍ. ມາແລ້ວກະມາເຮັດເຮືອນເລີຍ ພ້າວເນາະ. ເອົາ ມີແຕ່ວ່າຂອບມົກຂອບໃຈຫຼາຍໆ FC ທີ່ເບິ່ງຄລິບບ່າວເປົາຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.